ສະບາຍດີ, ມື້ນີ້ຈະມາຣີວິວຫ້ອງຢູ່ໂຮງແຮມເບລາຊິໂອເນາະ ຢູ່ລາສເວກັສ. ອັນນີ້ມາຂໍແນະນຳເພີ່ມເຕີມວ່າ ຄັນຜູ້ໃດຊິໄປພັກໂຮງແຮມຢູ່ລາສເວກັສ ຈະມີແອັບໜຶ່ງເນາະ ສາມາດຂຶ້ນລິບ ແລ້ວກະເຊັກອິນເຊັກເອົາໄດ້ພາຍໃນແອັບມືຖືແອັບດຽວເນາະ MGM ນີ້ເນາະ ແອັບທີ່ເຮົາຂຶ້ນໜ້າຈໍໃຫ້ເບິ່ງເນາະ. ເຮົາສາມາດໃຊ້ລັອກອິນລັອກເອົາ ເຮົາບໍ່ຕ້ອງໄປຖ້າຕໍ່ຄິວເຊັກອິນ ເພາະວ່າໂຮງແຮມຢູ່ລາສເວກັສມັນຈະຄົນຫຼາຍໃນການເຊັກອິນ ຫຼື ເຊັກເອົາ ຕ້ອງມາຖ້າຈັ່ງຊີ້ນະ. ເຮົາສາມາດໃຊ້ແອັບນີ້ເຊັກອິນແລ້ວ ແລ້ວເຮົາກໍສາມາດໃຊ້ແອັບຂຶ້ນລິບ ເພາະວ່າໂຮງແຮມທຸກໂຮງແຮມເນາະ ຈະສາມາດໃຊ້ຜ່ານແອັບເທົ່ານັ້ນທີ່ຈະຂຶ້ນ ຫຼືວ່າເປັນເຊັກອິນຕາມປົກກະຕິ ແລ້ວໄດ້ຄີກາດມາເນາະ. ພໍເຮົາໄດ້ຄີກາດມາ ເຮົາກໍແຕ່ຕາມລິບຂຶ້ນໄປຕາມປົກກະຕິ ຫຼືວ່າໃຜຢາກງ່າຍໆເທົ່ານັ້ນ ບໍ່ຕ້ອງລໍຖ້າເຊັກອິນ ເຮົາກໍຕາມທຳມະດາທີ່ຈະຜ່ານແອັບມືຖືໄດ້. ແລະ ຜູ້ໃດຂັບລົດໄປ ເຮົາຂໍແນະນຳ ໃນແອັບນີ້ກໍສາມາດຈອງເປັນບ່ອນຈອດລົດໃນໂຮງແຮມເນາະ ຄືນລະ 20 ໂດລາ. ເຮົາສາມາດຈອງຜ່ານແອັບນີ້ໄດ້ເລີຍ ໃຊ້ຜ່ານແອັບນີ້ແບບບໍ່ຕ້ອງໄປເຊັກອິນໜ້າເຄົາເຕີອີ່ຫຍັງເລີຍ. ໃນຫ້ອງກໍຊິມີຕາມປົກກະຕິ ອັນນີ້ຈະເປັນຫ້ອງເທກວິວເນາະ ທີ່ເຮົາຂຶ້ນໄວ້ໃຫ້ເບິ່ງເນາະວ່າມັນຊື່ຫຍັງ. ອັນນີ້ຈະເປັນຕູ້ເຊບ ເຮົາສາມາດຕັ້ງລະຫັດໄດ້ ແລ້ວເຮົາເອົາເຄື່ອງ ກະເປົາເງິນ ຫຼື ຂອງມີຄ່າ ເຮົາສາມາດເຊົ່າພັງໄດ້. ຫ້ອງນີ້ຈະເປັນລາຄາພິເສດໜ້ອຍໜຶ່ງ ເພາະວ່າເປັນວິວ. ເຮົາຂໍແນະນຳເນາະ ແບບວ່າຜູ້ໃດຈະກິນນ້ຳອີ່ຫຍັງນະ ຢູ່ໂຮງແຮມແພງ ອັນນ້ຳດື່ມປົກກະຕິຫັ້ນ 20 ໂດລາຈັ່ງຊີ້ນະ ແລ້ວຫ້າມໄປຈັບຍົກຫຼິ້ນເນາະ ເພາະວ່າຄັນເຮົາຈັບຂຶ້ນນີ້ ມັນກໍຊິຕັດບັດເຄຣດິດເຮົາເລີຍເນາະ. ຕົວຢ່າງຄືຕູ້ເຢັນ ເຂົາເຈົ້າຊິມີເຊັນເຊີ ສົມມຸດວ່າເຈົ້າຈັບຂະໜົມອອກຊີ້ ເຂົາກໍຕັດຜ່ານບັດເຄຣດິດເຮົາເລີຍ. ເຮົາຂໍແນະນຳ ອັນຂ້າງໂຮງແຮມ ຫຼືວ່າທາງໜ້າໂຮງແຮມຕົງຂ້າມຫັ້ນເນາະ ມັນຈະມີຮ້ານຊຸບເປີມາກ ສາມາດໄປຊື້ນ້ຳຢູ່ຫັ້ນໄດ້ ບໍ່ຕ້ອງຈ່າຍຢູ່ນີ້ດອກ ຕັ້ງ 20 ໂດລາຕໍ່ໜຶ່ງອັນເນາະ. ໂຮງແຮມກໍຊິເປັນອ່າງລ້າງໜ້າ ມິດແອນຊີສ ມິດແອນເຮີ ໂອເຄ ຊໍຣີ ຂໍໂທດ ເວົ້າຜິດ. ແລ້ວກໍຕາມທຳມະດາທົ່ວໄປ. ອັນນີ້ຈະເປັນວິວກາງຄືນເນາະ. ຫຼືຜູ້ໃດມີຫຍັງສອບຖາມກະສອບຖາມເຮົາໄດ້ພາຍໃນຄອມເມັນເນາະ ດຽວເຮົາມາຕອບ ຫຼືໃຜຢາກຮູ້ຫຍັງເພີ່ມເຕີມ ກະສາມາດສອບຖາມໄດ້ເນາະ. ຂອບໃຈ ແລ້ວເຈີກັນໃໝ່ໃນຄລິບໜ້າ.